ເຄີຍຖາມຕົວເອງຕະຫຼອດວ່າ ເປັນຫຍັງເຮົາຕ້ອງໃສ່ບາດ? ແລ້ວໃສ່ບາດເຮົາໄດ້ຫຍັງ? ຄຳຖາມນີ້ຖ້າຈະຫາຄຳຕອບ ມັນຄົງຍາກທີ່ຈະມີຄົນຕອບ ຫຼື ພິສູດໃຫ້ຄົນເຫັນໄດ້ຢ່າງປະຈັກຕາ. ແຕ່ເທົ່າທີ່ຂ້ອຍເຂົ້າໃຈ ແລະ ຮັບຮູ້ມາໂດຍຕະຫຼອດ, ກໍເພາະມັນແມ່ນຄວາມເຊື່ອ, ເຊື່ອຍ້ອນຄົນບອກສອນ ແລະ ປະຕິບັດກັນມາຈາກລຸ້ນສູ່ລຸ້ນ ແລະ ເອີ້ນກັນຢ່າງເປັນທາງການວ່າປະເພນີ. ແລະ ນີ້ແມ່ນປະເພນີທີ່ດີງາມທີ່ຄົນເຮົາເອີ້ນກັນ ແລະ ສະຖາປະນາຕົວເອງວ່າ ເຮົາແມ່ນຊາວພຸດ. ຈາກການສົນທະນາກັບຫຼາຍໆຄົນ, ບໍ່ແມ່ນແຕ່ຂ້ອຍທີ່ສົງໄສ, ມີຫຼາຍຄົນກໍມີຄວາມສົງໄສ ແລະ ກັງຂາໃນຈາລີດຮີດຄອງປະເພນີທີ່ພວກເຮົາກຳລັງປະຕິບັດກັນຢູ່ນີ້. ເພາະຈາກເຫດການຕ່າງໆທີ່ເກີດຂຶ້ນໃນຫຼາຍໆປະເທດທີ່ມີສາສະໜາພຸດ ທີ່ເຮົາເຫັນກັນໃນສື່ໂຊຊຽວຕ່າງໆ ທີ່ໄດ້ສ້າງຄວາມເສື່ອມເສຍໃຫ້ສາສະໜາພຸດ ແລະ ຍິ່ງເປັນການສ້າງຄວາມສົງໄສ ແລະ ເກີດມີຂໍ້ຄະລະຫາກັນຢ່າງຫຼວງຫຼາຍ. ວ່ານີ້ຄົງເຖິງຄາວທີ່ສາສະໜາພຸດເຮົາກ້າວເຂົ້າໃນຍຸກເສື່ອມຖອຍ. ສຳລັບຕົວຂ້ອຍເອງ, ແນ່ນອນວ່າໄດ້ມີຂໍ້ສົງໄສ ແລະ ຄຳຖາມຫຼາຍໆຢ່າງຢູ່ໃນຫົວ ແລະ ຄົງຫາຄຳຕອບມາຕອບໄດ້ຍາກ. ແຕ່ແນວໃດກໍຕາມ, ເຮົາກັບມາເວົ້າເລື່ອງຄວາມເຊື່ອ, ເຊິ່ງຄວາມເຊື່ອຂອງຄົນເຮົາບໍ່ເທົ່າກັນແນ່ນອນ ແລະ ຄວາມເຊື່ອແນ່ນອນວ່າມັນບໍ່ສາມາດພິສູດໃຫ້ເຫັນດ້ວຍຕາເປົ່າໄດ້. ສະນັ້ນ, ສຳລັບຂ້ອຍແລ້ວ, ຖ້າເປັນຄວາມເຊື່ອ, ເມື່ອເຊື່ອຕໍ່ໆກັນມາຈົນເປັນປະເພນີ, ຕົວເຮົາເອງທີ່ໄດ້ສະຖາປະນາຕົວເອງວ່າເປັນຊາວພຸດ, ເຮົານີ້ແຫຼະຕ້ອງຖາມຕົວເອງວ່າ ເຮົາຈະເຮັດຫຍັງໄດ້ແດ່ ເພື່ອຈະໃຫ້ສາສະໜານີ້ຍັງຄົງຢູ່ສືບຕໍ່ໄປສູ່ລຸ້ນສູ່ຫຼານ ແລະ ພ້ອມພາກັນເຮັດໃຫ້ສາສະໜາພຸດນີ້ຈະເລີນຮຸ່ງເຮືອງຂຶ້ນໄດ້ແນວໃດ? ແລະ ຄຳຕອບຂອງຄຳຖາມນີ້ ອາດຈະແມ່ນຂ້ອຍກຳລັງເຮັດຢູ່ໃນຄລິບນີ້, ນັ້ນກໍຄືການທະນຸບຳລຸງພຸດທະສາສະໜາ ທີ່ປູ່ຍ່າຕາຍາຍ, ພໍ່ແມ່, ຍາດພີ່ນ້ອງ ພາຂ້ອຍເຮັດຕັ້ງແຕ່ຍັງນ້ອຍມາ ແລະ ຂ້ອຍເອງຈະບອກຕົວເອງວ່າ ຂ້ອຍຈະສືບຕໍ່ເຮັດແບບນີ້ເປັນປະຈຳ ແລະ ນີ້ອາດຈະເປັນຄຳຕອບຂອງຄຳຖາມຕັ້ງແຕ່ຕົ້ນຄລິບ.